ປະຫວັດສາດໜ້າໃໝ່, ຣັດເຊຍເລັ່ງພິຈາລະນາເສັ້ນທາງລົດໄຟສາຍປະຫວັດສາດຣັດເຊຍ-ຈີນ-ລາວ. ໃນທ່າມກາງບັນຍາກາດແຫ່ງຄວາມປີຕິຊົມຊື່ນຂອງປວງຊົນລາວທັງຊາດ ທີ່ພວມສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ລັດຖະບານຣັດເຊຍໄດ້ປະກາດຂ່າວດີຢ່າງເປັນທາງການ, ໂດຍຢືນຢັນການພິຈາລະນາເຊື່ອມຕໍ່ເສັ້ນທາງລົດໄຟຂົນສົ່ງສິນຄ້າ ແລະ ຜູ້ໂດຍສານ ຈາກນະຄອນວລາດີວົດສະຕັອກຂອງຣັດເຊຍ ຜ່ານສາທາລະນະລັດປະຊາຊົນຈີນ ເຂົ້າສູ່ ສປປ ລາວ. ໂຄງການນີ້ຖືເປັນບາດກ້າວສຳຄັນໃນການຍົກລະດັບຍຸດທະສາດ Land Link ຂອງລາວ ໃຫ້ກ້າວໄກສູ່ລະດັບທະວີບ. ຮັດແໜ້ນສາຍພົວພັນສາມວັນປະຫວັດສາດ. ການປະກາດດັ່ງກ່າວຖືເປັນຂອງຂວັນອັນລ້ຳຄ່າໃນໂອກາດທີ່ ສປປ ລາວ ພວມສະຫຼອງສາມວັນສຳຄັນຂອງຊາດຢ່າງຟົດຟື້ນ ຄື ໜຶ່ງ, ວັນສ້າງຕັ້ງສາຍພົວພັນການທູດລາວ-ຣັດເຊຍຄົບຮອບ 65 ປີ, ເປັນການຢືນຢັນເຖິງມິດຕະພາບທີ່ໝັ້ນຄົງ ແລະ ການຮ່ວມມືແບບຍຸດທະສາດທີ່ຍືນຍົງ. ສອງ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ສະແດງເຖິງຄວາມເຂັ້ມແຂງໃນການນຳພາປະເທດ. ສາມ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ເຄິ່ງສະຕະວັດແຫ່ງການພັດທະນາ ແລະ ສ້າງສາປະເທດຊາດ. ເສັ້ນທາງຍຸດທະສາດສູ່ອາຊຽນ. ການເຊື່ອມຕໍ່ເສັ້ນທາງລົດໄຟຄັ້ງນີ້ ຈະເປັນການເປີດປະຕູການຄ້າໃໝ່ລະຫວ່າງຣັດເຊຍ ແລະ ອາຊຽນ, ໂດຍມີ ສປປ ລາວ ເປັນສູນກາງດ້ານໂລຈິສຕິກ. ທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງຣັດເຊຍ ໄດ້ເຄີຍປຶກສາຫາລືກັບທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ເຖິງຄວາມເປັນໄປໄດ້ໃນການຂົນສົ່ງສິນຄ້າຜ່ານເສັ້ນທາງນີ້, ຊຶ່ງຈະຊ່ວຍເພີ່ມມູນຄ່າການຄ້າ ແລະ ການທ່ອງທ່ຽວຢ່າງມະຫາສານ. ຫ້າທົດສະວັດແຫ່ງຄວາມພາກພູມໃຈ. ຕະຫຼອດໄລຍະ 50 ປີຜ່ານມາ, ສປປ ລາວ ໄດ້ສ້າງຜົນງານອັນພົ້ນເດັ່ນທີ່ກາຍເປັນຄວາມເອກອ້າງທະນົງໃຈຂອງຊາດ. ເສດຖະກິດຂະຫຍາຍຕົວ, ສາມາດຮັກສາລະດັບການເຕີບໂຕສະເລ່ຍບໍ່ຫຼຸດ 4% ຕໍ່ປີ. ໝໍ້ໄຟແຫ່ງອາຊີ ປະສົບຜົນສຳເລັດໃນການພັດທະນາພະລັງງານເພື່ອສົ່ງອອກ ແລະ ຊົມໃຊ້ພາຍໃນ. ຈາກ Landlocked ສູ່ Land Link ການປ່ຽນສະຖານະຈາກປະເທດບໍ່ມີທາງອອກສູ່ທະເລ ມາເປັນປະເທດເຊື່ອມໂຍງເຊື່ອມຈອດ ຜ່ານເສັ້ນທາງລົດໄຟລາວ-ຈີນ ຖືເປັນຜົນງານປະຫວັດສາດ ພາຍໃຕ້ຄູ່ຮ່ວມຊະຕາກຳລາວ-ຈີນທີ່ໝັ້ນຄົງຂະໜົງແກ່ນ. ຂ່າວດີນີ້ບໍ່ພຽງແຕ່ເປັນນິມິດໝາຍອັນດີໃນວັນຊາດເທົ່ານັ້ນ, ແຕ່ຍັງເປັນການຢືນຢັນເຖິງບົດບາດຂອງ ສປປ ລາວ ໃນເວທີສາກົນ ທີ່ພ້ອມຈະກ້າວໄປຂ້າງໜ້າຢ່າງບໍ່ຢຸດຢັ້ງ.